ຜູ້ ຕິດສ່ວນຕິດຕີນເນາະ. ບາດຊິເມືອຢ່າລືມຄວັດອອກເດີ ໃນຕີນນະ ມັນເບິດເດ້ດິນ. ເມືອນຳບໍ່ໄດ້ເດ້ເນາະ. ເມືອນຳບໍ່ໄດ້ເດ້ ຫວງເດ້ ຫວງດິນເດ້. ມັນຕິດຕີນເມືອນຳ. ສ່ວນກໍສ່ວນບໍ່ໄດ້ພີ່ນ້ອງເອີຍ ຜູ້ ຄຸບໍ່ໄດ້ ສ່ວນບໍ່ໄດ້ຄຸລົງ ສ່ວນບໍ່ໄດ້ຄຸລົງ. ຕິດ. ແມ່ນໆ ຍາກໆ ພີ່ນ້ອງເອີຍ. ສ້າງນຳໂຕນີ້ແຫຼະພີ່ນ້ອງ ສ້າງນຳຝົນຕົກນີ້ແຫຼະ. ໃສ່ຈັກລໍ້ຫີນນີ້? ສາມລໍ້. ສາມລໍ້ເນາະ. ອີກລໍ້ໜຶ່ງບາດ. ກໍບໍ່ມີຕົວຊິໃສ່. ໃສ່. ເນາະພີ່ນ້ອງ ເປີດພາບມາຕອນນີ້ພີ່ນ້ອງເອີຍ. ເອື້ອຍວັນເຮັດຫຍັງໄດ້ ຝົນບົກໆແບກໆ. ສະບາຍດີເດີເອື້ອຍວັນ. ສະບາຍດີ. ຕົ້ມໜໍ່ໄມ້ບໍ່? ໂອ້ ແກງໜໍ່ໄມ້ໃສ່ ແກງໜໍ່ໄມ້. ໄປຫາມື້ໃດນີ້? ຫາມື້ເຊົ້ານີ້. ໂອ້ ໄປກັບໃຜ? ອ້າຍແກ້ວໄປກັບອ້າຍບ່າວຫຼ້າ. ອໍ ເອົ້າ ຕອນນີ້ຊ່າງກໍເລີ່ມມາແລ້ວເນາະ ກຳລັງເຮັດ. ສະບາຍດີເດີຊ່າງເດີ. ໂດຍ ສະບາຍດີ. ປໍເນາະ ຫຼິ້ນໝາກຕະລູດພີ່ນ້ອງເອີຍ ຊ່ວງນີ້ກໍໄດ້ ຫຼິ້ນໝາກພະລາດ. ຊ່ວງນີ້ຊ່າງເຮົາຫຼໍ່ເດ້ ຫຼໍ່ລື່ນ ຫຼໍ່ລື່ນ ຫຼໍ່ລື່ນພະລາດພີ່ນ້ອງເອີຍເນາະ. ເອີຍ ຫຼິ້ນສະໄລເດີ ບໍ່ສະດວກປານໃດເນາະ. ຕິດ. ໂອ້ຍ ພີ່ນ້ອງເອີຍ ວ່າແຫຼະ ເຮັດຍາມຝົນທຳໃຈພີ່ນ້ອງເອີຍ. ຊິວ່າຈັ່ງໃດ ຫ້າມຟ້າຫ້າມຝົນບໍ່ໄດ້ເດ້ພີ່ນ້ອງເນາະ. ຫ້າມຄົນກໍຍັງຍາກແຫຼະ ເຊື່ອລະ ຫ້າມຟ້າຫ້າມຝົນ. ແມ່ນໆ ໂອ້ ຕິດສ່ວນຕິດຕີນເນາະ. ບາດຊິເມືອຢ່າລືມຄວັດອອກເດີ ໃນຕີນນະ ມັນເບິດເດ້ດິນ. ເມືອນຳບໍ່ໄດ້ເດ້ເນາະ. ເມືອນຳບໍ່ໄດ້ເດ້ ຫວງເດ້ ຫວງດິນເດ້. ມັນຕິດຕີນເມືອນຳ. ສ່ວນກໍສ່ວນບໍ່ໄດ້ພີ່ນ້ອງເອີຍ ຜູ້ ຄຸບໍ່ໄດ້ ສ່ວນບໍ່ໄດ້ຄຸລົງ ສ່ວນບໍ່ໄດ້ຄຸລົງ. ຕິດ. ແມ່ນໆ ຍາກໆ ພີ່ນ້ອງເອີຍ. ສ້າງນຳໂຕນີ້ແຫຼະພີ່ນ້ອງ ສ້າງນຳຝົນຕົກນີ້ແຫຼະ. ຢ້ານມັນຊິເຊົາຕົກເນາະ. ພຸ້ນແຫຼະ ເດືອນ 10 ເດືອນ 10 ເດືອນ 11 ພຸ້ນແຫຼະ. ປະກັນບໍ່ໄດ້ເນາະ ຄັນຍາມຝົນນີ້ເຮັດໄດ້ບໍ່ໄດ້. ເພິ່ນເມືອ ເພິ່ນກັບບໍ່ໄດ້ດອກຝົນຍາມນີ້ ເພາະວ່າເພິ່ນຊື້ປີ້ມາແພງ ເພິ່ນກຳລັງມາປະເທດລາວ ຊິໃຫ້ເພິ່ນເມືອ ເມືອບໍ່ໄດ້ເດ້. ຕ້ອງໄດ້ລົງເນາະ. ລໍ ເພື່ອເພິ່ນຊິໄດ້ຄິວມາ ບໍ່ແມ່ນງ່າຍອີກ ຝົນກໍໄດ້. ນັ້ນແຫຼະພີ່ນ້ອງເອີຍ ຮອດຍາມເພິ່ນ. ບັດບໍ່ໃຫ້ຕົກ ບັດຊາວນາບັດຮ້າຍ ບັດວ່າອີກແລ້ວບັດນີ້ເນາະ. ເອົ້າ ເປັນຫຍັງຄືບໍ່ຕົກລົງມາແດ່ ຂ້ອຍຢາກໃຫ້ດຳໄຮ່ດຳນາ. ລົງທຶນມາໄກ. ແມ່ນ ຮອດລະດູເພິ່ນກໍ ເຮົາກໍບໍ່ຄວນວ່າ ຄວນວ່າເພິ່ນເນາະ. ເຮັດໄດ້ຊະ ຖ້າເຮົາຊິເຮັດວຽກເຮັດງານ ເຮັດຫ້ອງນ້ຳເຮັດເຮືອນ ກໍຍາມແລ້ງເພິ່ນກໍເຮັດໃຫ້ແຫຼະ ຍາມແລ້ງກໍມີແຫຼະເນາະ. ປະຕິເສດບໍ່ໄດ້ເດ້ ຍາມປາກົດການທຳມະຊາດ ພີ່ນ້ອງເອີຍ ຈັກຊິວ່າຈັ່ງໃດລະ. ບໍ່ໃຫ້ວົນມາກໍບໍ່ໄດ້ເດ້ ຫິວເຂົ້າເດ້. ແມ່ນແຫຼະ ເຮົາກໍຕ້ອງຍອມຮັບຄວາມເປັນຈິງຕາມທຳມະຊາດປາກົດການ. ຍາມແລ້ງເຮົາກໍເຮັດເນາະ ເຮືອນຊານ. ແມ່ນ. ແນວມັນສະດວກ ແຕ່ວ່າຕອນນີ້ກໍບໍ່ທ່ວງບໍ່ທັນ ພີ່ນ້ອງ ເຮັດແນວໃດແທ້ ຄືທາງ ມັນກໍບໍ່ທ່ວງບໍ່ທັນຊ່ວງນີ້ກໍໄດ້. ກໍມີທາງ FC ຜູ້ໃຫຍ່ໃຈດີເພິ່ນນັ້ນແຫຼະ ພີ່ນ້ອງເນາະ. ກໍບໍ່ຕິເພິ່ນວ່າຈັ່ງໃດ ກໍຮອດຍາມຈຳເປັນ ກໍຖືວ່າຄົນເຮົາຄືວ່າເກັ່ງນະເນາະ ແກ້ໄຂໄດ້ເບິດຫັ້ນນະ. ສິ່ງທີ່ເຮົາແກ້ໄຂກໍແກ້ໄຂໄປ ວ່າຈັ່ງໃດແຫຼະ ມັນບໍ່ເໜືອຄົນດອກ ພີ່ນ້ອງເອີຍ ເຮັດຫຍັງກໍໄດ້ເນາະ. ເຖິງຊິຍາມຟ້າຍາມຝົນກໍບໍ່ຖອຍ ບໍ່ຖອຍ. ເຮັດໄດ້ເຮັດໄປ. ແຕ່ເຂົາອັນບິນຢູ່ເທິງຍັງໄດ້ເນາະ. ເຮືອບິນມັນບິນໄດ້ຈັ່ງໃດເຈົ້າ ຍົນມັນບິນໄດ້ຈັ່ງໃດເນາະ. ຄົນເຮົາເກັ່ງສ່ຳໃດແຫຼະ. ຕ້ອງເວົ້າແນວນັ້ນໄດ໋ ປຽບທຽບແນວນັ້ນໄດ໋ ພີ່ນ້ອງເອີຍ. ແລ້ວເຮົາຊິຄອງຖ້າຍາມແລ້ງກໍ ໂອ້ຍ ເພື່ອຊິໄດ້ໃຊ້ຫ້ອງນ້ຳບໍ່ແມ່ນງ່າຍອີກເນາະ. ເອີຍ ຍຸງກິນຍໍຊິເປັນອື່ນໆແລ້ວ ເຂົ້າປ່າເຂົ້າດົງ ຄືສະພາບເອົາ ພີ່ນ້ອງເອີຍ ຊິວ່າຈັ່ງໃດ. ຖືວ່າມື້ນີ້ຊິເທຕີນເນາະ. ເທຕີນພີ່ນ້ອງເອີຍ ເທຕີນ ເທຕີນ. ແລ້ວແກ້ວໄປຊື້ສັງກະສີພີ່ນ້ອງເນາະ. ມີຫຍັງແດ່? ສັງກະສີກັບປູກັບໄມ້. ອໍ ແກ້ວໄດ້ກະບະແລ້ວພີ່ນ້ອງ ຊ່ວງສະດວກສະບາຍ. ຢາກໄປຊື້ຫຍັງກໍໄດ້ ເພາະວ່າຍາມນີ້ມັນບໍ່ລົ້ມ ດິນລົ້ມກໍສາມາດໄປໄດ້. ຄັນລົດຮຸ່ນໃດແລ້ວບໍ່ໄດ້ເລີຍເນາະ. ມັນລົ້ມມັນຫ້ວຍຮຽບຮ້ອຍເດ້ ເຂົາບໍ່ໄດ້ຊຸກ ຊຸກກໍບໍ່ຂຶ້ນ. ໂອ້ຍ ມັນບໍ່ມີໂຟວິນບາດນີ້ ລົດຮຸ່ນໃດ ຂັບເຄື່ອນສອງລໍ້. ບໍ່ຢ້ານແລ້ວໝໍນີ້. ລົດໄຖນີ້ ຫາຍຫ່ວງເລີຍ. ໃສ່ສົ້ງຂາຍາວບໍ່ໄດ້ພີ່ນ້ອງເອີຍ ຕ້ອງໃສ່ສົ້ງຂາສັ້ນ ຈັ່ງຊັ້ນມັນຕິດສົ້ງຂາຍາວໜັກອີກ ແລ້ວຈັ່ງອາບນ້ຳນຳຫຼັງບໍ່ຍາກ ໃສ່ສົ້ງຂາສັ້ນ. ຈັກແມັດກໍຫ້ອງນ້ຳຫະ ລວມທັງໝົດ? ຮະ? 2 ແມັດ 87. 2 ແມັດ 87. 2 ແມັດ 12 2 ແມັດ 12 2 ແມັດ 87 ຄືກັນ. ຕົງເປະເນາະ. ເອີ ໂອເຄ ຕຽມເລີຍ ຄັນວ່າໄດ້ກັນບໍ່ໄດ້. ຫ້ອງອາບເທົ່າໃດ? ຫ້ອງຖ່າຍເທົ່າໃດນະ? ເອົາ ຫ້ອງຖ່າຍແມັດໜຶ່ງ. ໂອ້. ເອີ ເລື່ອງນັ້ນແມ່ນຫ້ອງອາບໝົດ. ໂອເຄ ເພາະວ່າຫ້ອງອາບມັນຕ້ອງໃສ່ກວ້າງໆໜ້ອຍເນາະ. ແມ່ນໆ ຊັກຜ້າທັງຫຍັງເລີຍ. ແມ່ນ ອັນນີ້ຊູສະບູສອກຕຳຕຸ່ມ ບໍ່ໄດ້ເດ້ແບບນີ້ ຊູແຮງໆ ອໍ ປຸ້ມ ສອກເສີກເບິດ. ໂອ້ຍ ຄືເຫັນສະພາບຕອນຕະກີ້ ສອກຖືພາ ຮຸກແຮງໂພດ ຈົນບາດເບິດສອກນີ້. ໂອ້ຍ ພີ່ນ້ອງເອີຍ ຫອມຫຼາຍກໍບໍ່ດີເນາະ. ໂອ້ຍ ຍາກຂະໜາດ. ຢ່າຫຼໍ່ເດີ ບໍ່ຢາກເຫັນສະພາບເດີ ຫຼໍ່ບໍ່ໄດ້ເດ້ ຫຼໍ່ລື່ນ. ເອີ ຫຼໍ່ເລີຍ ເສັດເລີຍໄດ້ຍາມນີ້ ເສັດຕີນພີ່ນ້ອງ. ຈັບລະດັບພີ່ນ້ອງເນາະ ພີ່ນ້ອງ. ກ່ອນກັບບ້ານກະນີ້ແຫຼະພີ່ນ້ອງ ມາອັບເດດເລື່ອງລາວຂອງຫ້ອງນ້ຳຂອງອ້າຍແກ້ວເພິ່ນເນາະ ພີ່ນ້ອງເນາະ. ອັນນີ້ກໍຖືວ່າສັງກະສີພີ່ນ້ອງເນາະ ສັງກະສີຫ້ອງນ້ຳພີ່ນ້ອງເອີຍ. ໂອ້ ທາງຊ່າງກຳລັງກຽມພ້ອມ ກຳລັງຊິເທຕີນເສົາເນາະ ພີ່ນ້ອງເນາະ ກ້ອຍປູນຕີນເສົາ. ເປັນໃດບ່າວພອນ ລະວັງລໍ້ລື່ນເດີ ຝົນຕົກໜັກຂະໜາດ. ເອົ້າ ສະບາຍດີບ່າວພອນເດີ. ໂດຍ ສະບາຍດີ. ເຈົ້າຈັກແມັດອັນນີ້ບ່າວພອນ? 12 ຟຸດ. 12 ຟຸດ 3 ແມັດກວ່າເນາະ. ໂອ້ ໂອເຄ ໂອເຄ ພີ່ນ້ອງເອີຍ ຊ່ວງນີ້ກໍຢາກລຳບາກໜ້ອຍໜຶ່ງ. ທາງອ້າຍແກ້ວເພິ່ນໄປແກ້ເອົາ ພີ່ນ້ອງເນາະ ຢູ່ບ່ອນເພິ່ນຂາຍເລີຍ ພີ່ນ້ອງເອີຍ ບໍ່ຍາກແບບຊ່າງເພິ່ນເນາະ. ຊ່າງເພິ່ນລົດຮຸນໄດມາກໍຢາກເປື້ອນ ຢາກເປື້ອນ ຢ່າມັນລໍ້ຟຣີ ພີ່ນ້ອງເອີຍເນາະ. ຊ່ວງນີ້ກໍໄດ້ ເພາະວ່ານ້ຳຫຼາຍ ພີ່ນ້ອງ ຂີ້ຕົມກໍຫຼາຍ ຝົນຕົກໜັກ ພາຍຸເຂົ້າຫຼາຍ. ທາງລາວຂຸດເນາະ ພີ່ນ້ອງ ໂຕມັນທີ່ບໍ່ເຈື່ອນລົງກໍດີເນາະ ພີ່ນ້ອງ ເພາະວ່າບ່ອນນີ້ມັນເປັນດິນຫຼາຍເດ້ ດິນຫຼາຍກໍເລີຍໄດ້ຂຸດໄດ້ຫຍັງຂຶ້ນ. ວ້າ ເປື້ອນແຮງ ພີ່ນ້ອງ. ໂອ້ ກະປູບໍ່ນະ ແລ້ວກະປູ ປູຫຍັງແດ່ ປູສັງກະສີນຳບໍ່? ເອີ ປູ ສັງກະສີ ຕະປູແປດ ປູແປດ ປູ 10 ພ້ອມເນາະ ພໍໄດ້ຍຶດ. ສາມຕະປູ ພີ່ນ້ອງເອີຍ ປະມານນີ້ແຫຼະ ຕະປູໄວ້ໃສ່ໃນຫ້ອງນ້ຳ ພີ່ນ້ອງເອີຍ ໃສ່ເຄື່ອງຫ້ອງນ້ຳ ຕອກໄມ້ເສັ້ນບໍ່ ຫຼືວ່າຕອກຄືຕອກຄາງມັນຫັ້ນແຫຼະ. ຫັນມາທາງແມ່ຄົວພໍ່ຄົວເຮົາຕໍ່ ພີ່ນ້ອງ. ອ້າວ ສະບາຍດີພໍ່ຄົວ ສະບາຍດີ ອ້າຍແກ້ວ ພີ່ນ້ອງເນາະ. ເອີ ມື້ເຊົ້ານີ້ໄປຫາໜໍ່ໄມ້ບໍ່? ໂດຍ. ໂອ້ ໄປຫາກັບບ່າວຫຼ້າ. ແມ່ນ. ນ້ຳບໍ່ ໂອ້ ເຫັດປວກ ໜ້ອຍໜຶ່ງ. ໄປໃສ? ເຫັດປວກຢູ່ໃນກະລະມັງພຸ້ນ. ໂອ້ ໄປເອົາມາໄປ. ເອີ ຊິໃສ່ໃນແກງນີ້ເລີຍບໍ່? ໂດຍ. ແມ່ນ. ໂອ້ ເອົາມາເບິ່ງດູ ມັນເປັນແນວໃດເຫັດປວກຫະ ເຫັດປວກຍາມນີ້ບໍ່ຮູ້ວ່າມັນເປັນແນວໃດເນາະ. ຈັກເຫັດປວກຫຍັງຊື່ມັນ ຮູ້ແຕ່ວ່າເຫັດປວກ ເຫັດປວກນ້ອຍ ເຫັດປວກດຳເດ້ ມັນຊິອອກສຸດທ້າຍແລ້ວເດ້. ເຫັດປວກດຳມັນສ່ວນຫຼາຍຢາກອອກແຕ່ໃນຫົວໂພນ ຈອມໂພນ ເຫັດປວກມັນ. ແມ່ນ. ເຫັດປວກດຳຕະກີ້ດອກໃຫຍ່ເດ້ ດອກສະປະຕີນ. ອັນນີ້ເຫັດປວກ ອັນນີ້ມັນຊິໝົດແລ້ວ. ໃສໆໆ ໂອ້ ຄັກອີ່ຫຼີພີ່ນ້ອງເອີຍ ເຫັດປວກ ເຫັດປວກນີ້ຄັກອີ່ຫຼີ. ເອີ ເບິ່ງໆ ໂອ້ ດອກແຂງຢູ່ໄດ໋ຍາມນີ້. ແມ່ນ. ຄິດວ່າຍາມຝົນແລ້ວມັນຊິອ່ອນ ບໍ່ອ່ອນເສີຍ. ເຫັດປວກດຳນີ້ແຂງ. ເມື່ອວານນີ້ເຂົາໄປຫາ ເຂົາຈະໄດ້ຂາຍເນາະ. ໂອ້ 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 ໂອ້. ໂລລະແສນ. ໂລລະແສນເນາະ ຖືວ່າບໍ່ແພງປານໃດເດ້. ຊ່ວງອອກທຳອິດຕະກີ້ເຫັດປວກໂລລະ 2-3 ແສນ ໂທ້ ແມ່ນ. ຜະລຶກແທ້. ກິນກໍຕ້ອງນ້ຳບໍ່ໃຫ້ເຫຼືອເດ້ ແບບນີ້ຕ້ອງສົດໃຫ້ມັນເບິດ ລາຄາມັນແພງ. ອໍ ກິນແກງເຫັດປວກບໍ່? ແມ່ນ. ເພາະວ່າຍັງບໍ່ຢາກເນາະພີ່ນ້ອງເນາະ ຖ້າວ່າມັນຫິວໆກໍຊິກິນແກງເຫັດປວກນຳເອື້ອຍວັນເພິ່ນກ່ອນເມືອພີ່ນ້ອງເນາະ. ເຂົາກິນນ້ຳກ່ອນ. ເອົ້າ ຖ້າວ່າເພິ່ນແລ້ວໄວກໍຊິໄດ້ກິນນຳເພິ່ນ ຖ້າວ່າທາງບ່າວນ້ອຍກໍ ຢ່າຝົນຟ້າມາພີ່ນ້ອງເນາະ ຢ່າກັບບ້ານບໍ່ທັນເນາະ. ຫ້ວຍ ຕອນທ່ຽງນະມັນຢາກຕົກໂລດໃດ ຕອນສວຍໆນີ້ ລອງຟັງເບິ່ງ. ເປັນຈັ່ງໃດກໍຊິວ່າກັນອີກເທື່ອໜຶ່ງພີ່ນ້ອງ ເພາະວ່າມືດຕະຫຼອດເລີຍພີ່ນ້ອງເອີຍ ບໍ່ມີວັນແຈ້ງ ເພາະວ່າຊ່ວງນີ້ຍາມຝົນ. ພີ່ນ້ອງເອີຍ ອ່ະ ມາເບິ່ງຊ່າງເພິ່ນກໍ່ກ່ອນເນາະ ມາເບິ່ງຄອຍປູນກ່ອນ. ໃສ່ປູນກ່ອນ ປູນແດງພຸ້ນນະເນາະ. ປູນແດງນີ້ແຂງເນາະ ແຂງແຫຼະ. ປູນແຂງຕົວນີ້. ຖ້າປູນດຳນີ້ຈັກຊິແຂງສ່ຳໃດເນາະ ປູນດຳ ມີບໍ່ປູນດຳ? ຖາມຊ່າງກ່ອນ ປູນດຳ ບໍ່ມີແລ້ວປູນດຳນີ້ ເອົາມາແຕ່ໃສປູນດຳ ເຮັດແຕ່ປູນຂຽວເນາະ. ນີ້ໆ ນີ້ ອັນດຽວ ມີແຕ່ປູນຂຽວກັບປູນແດງແຫຼະພີ່ນ້ອງເອີຍ. ປູນດຳຍັງ ປູນດຳ ຍັງບໍ່ທັນຜະລິດຢູ່ ຍັງບໍ່ທັນຜະລິດ. ປູນດອນ ປູນດອນນີ້ສາມແລ້ວດອນນະ. ສວນຈົກມັນເປັນຕາໃສຈັ່ງນັ້ນ. ແມ່ນ ອັນນັ້ນເບິດເລີຍ ຕິດສົກຕິດສ່ວນເບິດ ມີແຕ່ເອົາມືກອບຢ່າງດຽວຍາມນີ້. ຕິດຄັກຕິດແນ່. ເອົາ ບາດນີ້ຂັ້ນຕອນຄົນພີ່ນ້ອງເອີຍ ຄຸກເຂົ້າ ກຳລັງປະສົມເນາະ ປະສົມ ປະສົມ ເຂົ້າເນື້ອເຂົ້າໜັງພີ່ນ້ອງເອີຍ. ມີປູນ ມີຊາຍ. ຖ້າເຂົາລົນເຂົ້າກັນແລ້ວກໍຊີມເບິ່ງເນາະ ມັນເຄັມຫຼືມັນຈາງ ຊີມເບິ່ງ. ຖ້າມັນກະຈາງກໍຂາດເກືອເນາະ ໃສ່ເກືອມັນເຄັມ ປູນມັນກໍຈະແຂງ. ອ່ະ ໄຄແນ່ພີ່ນ້ອງ ມັນບໍ່ແດດ ບົດກໍດີໄປໄດ້ໜຶ່ງ. ຂ້າວໃໝ່ຈ້າເຮົາເອງນີ້ເນາະ ຂ້າວໃໝ່ຈ້າເຮົາເອງນີ້ວະ. ດ້າມກໍພໍດ້າມເນາະ ເປັນຕຸ່ມເປັນຕາຢູ່ດ້າມສ້ວມ. ໂອ້ຍ ດ້າມສ້ວມ 2025 ເປັນໄງ ດ້າມສ້ວມອອກໃໝ່. ຢ້ານມັນເມີນນະ. ແມ່ນໆ ແມ່ນ ຢ້ານມັນຫຼູດມືເນາະ. ແມ່ນ ຍາມນີ້ມັນຝົນຕົກພີ່ນ້ອງເອີຍ ຕ້ອງເອົາດ້າມມັນມີຫູມີຕາ ເປັນຕະປູດຕະປີດ ຢ້ານມັນຫຼູດມືໄປໃສ່ຫົວກັນເນາະ ຈັບບໍ່ດີ. ບາດນີ້ກິນເຂົ້າກໍຢ່າລ້າງມືເດີ ມັນໜຽວໆ ເນາະ ຈັບຢູ່ ມັນຫຼູດມື ຈັບເສົາກໍມັນບໍ່ຫຼູດເດ້. ມືເຮົາໜຽວ ມັນມີແຕ່ເຂົ້າຕິດ. ໄມ້ຫຍັງເນາະ ໄມ້ກຸງຫຼືໄມ້ສາດ ໄມ້ຍາງບໍ່ ຫຼືໄມ້ ໄມ້ຫຍັງ ຢ່າຂຶ້ນເດີລູກ ຂຶ້ນແບບໄມ້ບາກ ໄມ້ໂຮງເລື່ອຍກໍໄຄຢູ່ ໄມ້ຈັກສະຕິງນະ ໂອ້ຍ ຍອມແລ້ວ ກົບອີກ ກົບຍາກຂະໜາດນັ້ນ ໂອ້ຍ ເພື່ອເຂົ້າແບບອີກ ບໍ່ ທາງກາງບໍ່ເປັນຫຍັງ ອັນທາງປາຍມັນນັ້ນ ຕົວໜຶ່ງນ້ອຍ ຕົວໜຶ່ງໃຫຍ່ນະ ໂອ້ຍ ຢາກຍອມແລ້ວຕົວນັ້ນ ນ້ອຍບໍ່ນ້ອຍໂພດ ລ່ວງ ກາຍແບບອີກ ຕົວໃຫຍ່ຍັງວ່າໄຄແນ່ ທາງໃຫຍ່ທາງນ້ອຍຢູ່ນະ ແມ່ນ ເອົາຫີນ ໃສ່ຫີນເລີຍບາດນີ້. ມາສ່ວນຫີນພີ່ນ້ອງ ບາດນີ້ ໂອ້ ຫີນກໍປົກ ຢ້ານມັນຖືກນະ ຫີນຊາຍຖືກນ້ຳ ນ້ຳຫຼາຍກໍບໍ່ດີ. ອ່ະ ອອກກຳລັງກາຍນຳເນາະ ຊ່າງກໍໄດ້ ອອກກຳລັງກາຍກ່ອນ ອອກກຳລັງກາຍ ສູບນ້ຳພ້ອມ. ຄັກໆ ເຂົາມີນ້ຳຢູ່ໜອງຍັງໃຄແດ່ ໃກ້ ຢູ່ໃກ້ ກະເທີນ ຊິລົງໄປຫິ້ວກໍເມື່ອຍ ຫິ້ວມາອີກ ສູບຢູ່ໃກ້ດີກວ່າເນາະ ແຖມນ້ຳໃສອີກ ມ່ວນ. ຢູ່ພຸ້ນມັນໄກພີ່ນ້ອງ ເພື່ອບືນມາຕະພັງນີ້ບໍ່ແມ່ນງ່າຍອີກ. ຈັກຊິຫົວສຸບເຂົ້ານະກໍບໍ່ຮູ້ ມັນມື່ນ ຊ່ວງນີ້ລໍລື່ນ. ເອົາ ໃສ່ຈັກລໍ້ຫີນນີ້? ສາມລໍ້ ສາມລໍ້ເນາະ. ອີກລໍ້ໜຶ່ງບາດ ກໍບໍ່ມີຕົວຊິໃສ່ ໃສ່ບໍ່ໄດ້ ຂີ້ຕົມ. ຊິມືສະລາວກັບຈັກບໍ່ແລ້ວ ມື້ອື່ນພຸ້ນແລ້ວ. ສ່ວນ ແທນຈະມີນ້ຳນະ. ຮອດເວລາສົມມາພາຄວນແລ້ວ ກັບກໍເດີ ວັດເດີ ບັດນີ້ເດີ. ໂດຍ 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 ໄປ ກັບກໍເດີ ຄົນນ້ອຍ ໂຊກດີເດີ ຄົນນ້ອຍ ຄົນນ້ອຍ ສະບາຍດີລູກ ສະບາຍດີ ສະບາຍດີໄວ້ ແລ້ວ ສະບາຍດີໂລໂລ. ໂອເຄ ກັບກໍເດີແກ້ວເດີ ໂຊກດີ ໂດຍ ໂດຍ ໂຊກດີ ໂຊກດີເບິດສອງຄົນ. ໄປກ່ອນພີ່ນ້ອງເອີຍ ບາດນີ້ ໂອ້ຍ ກັບບ້ານກັບຊ່ອງ.